ນີ້ທຸກຄົນເນາະ ຕາມຂາຍອີກ ອໍເດີຕັດສິນເນາະ ເນັດວອລຸ່ມກໍເຂົ້າ. ອໍເດີນີ້ຖ້າລົງມາແດງ ເຮົາໄດ້ເປີດກ່ອງຂອງຂວັນອີກມື້ນີ້ ຖືວ່າເປັນປະຫວັດຕິສາດເນາະ ອາດຈະເປີດສາມມື້ຕິດເນາະ ແຕ່ວ່າມື້ວານນີ້ຂ້ອຍບໍ່ໄດ້ເປີດມີດຕິ້ງເນາະ ມີກຳໄລແລ້ວໄປນັ່ງຊິວແດ່. ໂອເຄ ຈັ່ງໃດລູກ ລົງມາຕິ. ອຸ້ຍ ບໍ່ວ່າ ອໍເດີນີ້ທຸກຄົນ ລົງມາໄດ້ບໍ່? ຢ່າລູກ ຢ່າ ລົງມາໄດ້ ລົງມາໄດ້ ອໍເດີນີ້ຍັງມີເວລາລູກ ລົງ ຍັງມີເວລາ ຍັງມີເວລາ. ສາມ ສອງ ໜຶ່ງ ໂອເຄ. ກຳໄລຈັກຫຼຽນເກາະ? ຂໍກຳໄລສີ່ຫຼຽນກໍພໍມື້ນີ້. ກຳໄລສີ່ຫຼຽນຫວາ ຈັ່ງວ່າເລີຍເດີເນາະ. ແມ່ນ. ມາ ຂຶ້ນກັບຕົ້ນທຶນຂອງເຮົາທຸກຄົນເນາະ ເກັບຈັກ 10 ຫາ 20% ຂອງຕົ້ນທຶນໃນໜຶ່ງຮອບເນາະ. ສຳລັບຂ້ອຍເອງໃນການເຂົ້າມາເທຣດເນາະ ຂ້ອຍບໍ່ໄດ້ຫວັງວ່າຕົວເອງຈະໄດ້ກຳໄລຫຼາຍເນາະ ລວຍໄວຫຍັງ ບໍ່ແມ່ນເນາະ. ຂໍພຽງແຕ່ເຮົາສາມາດສ້າງກຳໄລໄດ້ ແລະ ເຮົາຢູ່ລອດໃນວົງການນີ້ໃນໄລຍະຍາວເນາະ ມັນຈະເປັນການດີສຳລັບເຮົາເນາະ ເພາະວ່າຄວາມສ່ຽງມັນຄ່ອນຂ້າງທີ່ຈະສູງຫຼາຍເນາະ. ບາງຄົນອາດຈະເອົາກຳໄລຫຼາຍເນາະ 100% 200% ເນາະ ກະບໍ່ເປັນຫຍັງເນາະ ບໍ່ເປັນຫຍັງ ເພາະວ່າເປົ້າໝາຍຂອງແຕ່ລະຄົນມັນກະບໍ່ຄືກັນທຸກຄົນເນາະ. ເຖິງແມ່ນວ່າອາດຈະໄດ້ກຳໄລໜ້ອຍ ແຕ່ວ່າເຮົາກະພໍໃຈເນາະ 10% 20% ເນາະ ເຮົາມີກຳໄລເນາະ ຕາມແຜນຂອງເຮົາເດ້. ຄືແຜນຂອງແຕ່ລະຄົນກໍບໍ່ຄືກັນແມ່ນບໍ່? ວ່າເລື່ອງຄວາມຢາກໄດ້ເນາະ ໃຜກໍຢາກໄດ້ກຳໄລຫຼາຍເນາະ ແຕ່ວ່າເປົ້າໝາຍເນາະ ຫຼາຍໆຄົນຂ້ອຍກໍເຊື່ອວ່າເຮົາຢາກທີ່ຈະໃຫ້ໄດ້ກຳໄລທຸກມື້ເນາະ ໄດ້ກຳໄລໄປເລື້ອຍໆ ຈົນເປັນເດືອນເປັນປີ 2 ປີ 3 ປີ ເຮົາກໍຍັງມີກຳໄລເນາະ. ເປົ້າໝາຍໄລຍະຍາວຂອງເຮົາເນາະ ຖ້າວ່າເຮົາຫວັງພຽງແຕ່ມື້ນີ້ບວກ ມື້ອື່ນລົບ ມື້ນີ້ບວກ ມື້ອື່ນລົບ ປະປົນກັນໄປ ສຳລັບຂ້ອຍມັນບໍ່ໂອເຄປານໃດເນາະ. ຂ້ອຍກໍເລີຍຫຼຸດຜ່ອນຄວາມສ່ຽງທຸກຄົນເນາະ ມາເທຣດເກັບກຳໄລຮອບລະໜ້ອຍເນາະ ແລະ ຕົ້ນທຶນເດີທຸກຄົນເດີ ພະຍາຍາມບໍລິຫານໃຫ້ມັນໄດ້ປະມານຫົກໄມ້ເນາະທຸກຄົນເນາະ. ໂອ້ ອໍເດີນີ້ນີ້ ຖ້າວ່າໃຫ້ຂ້ອຍວິເຄາະນີ້ຈະຕາມຊື້ເນາະ ແຕ່ວ່າອໍເດີຕໍ່ໄປເດີທຸກຄົນເດີ ອໍເດີຕໍ່ໄປຈະເປັນອໍເດີແລກເນາະ. ມາ ດຽວມາເບິ່ງນຳກັນ ແຕ່ວ່າແຮ່ງຂາຍມາຫຼາຍເນາະ ດຽວມາເບິ່ງນຳກັນ. ທຸກຄົນເນາະ ສຳລັບຮອບນີ້ ດຽວຂ້ອຍຈະເທຣດກຣາຟຂອງ Dogecoin ເດີ ກຣາຟຂອງ Dogecoin ເດີທຸກຄົນເດີເນາະ. ມາເບິ່ງນຳກັນເນາະ. ສຳລັບຕົ້ນທຶນທີ່ຂ້ອຍເອົາມາໃນຮອບນີ້ 350 ຫຼຽນເດີທຸກຄົນເດີເນາະ 350 ຫຼຽນເນາະ ມາເທຣດເກັບກຳໄລ 10% ກໍປະມານ 35 ຫຼຽນເນາະ 35 ຫຼຽນ 20% ກໍປະມານ 70 ຫຼຽນ ປະມານນີ້. ມາເບິ່ງນຳກັນເນາະວ່າຂ້ອຍຈະສາມາດເທຣດເກັບກຳໄລໄດ້ບໍ່ເນາະ. ໂອ້ ຂຶ້ນຂຽວອີ່ຫຼີທຸກຄົນເນາະ ອໍເດີນີ້ ຂຶ້ນຂຽວອີ່ຫຼີເນາະ ຕາມວິເຄາະໄວ້. ໂອເຄ ມາ ຂ້ອຍຈະໄປອໍເດີລະ 10 ຫຼຽນນະທຸກຄົນເດີ ພາດ 10 ເປັນ 20 ພາດ 20 40 ພາດ 40 ເປັນ 80 ເນາະ ຄູນສອງຂຶ້ນໄປ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ຂ້ອຍໄດ້ເນັ້ນຢ້ຳເປັນປະຈຳເດີທຸກຄົນເດີເນາະ ໃຫ້ທຸກຄົນວິເຄາະກຣາຟນຳກັນເນາະ. ໃຜທີ່ຢາກເທຣດຕາມ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດີທຸກຄົນເດີເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ນີ້ສຳຄັນຫຼາຍເນາະ. ມາ ອໍເດີແລກທຸກຄົນເນາະ ຕາມຊື້ເດີ ອໍເດີແລກລອງຕາມຊື້ຂຶ້ນໄປລອງເບິ່ງກ່ອນເນາະ. ລອງຕາມເທຣນຕາມແນວໂນ້ມເບິ່ງກ່ອນເນາະ. ມາເບິ່ງນຳກັນວ່າຈະເປັນຈັ່ງໃດເນາະ. ເບິ່ງຈາກອິນດິເຄເຕີໂຕນີ້ເນາະ ມັນຍັງເປັນແນວໂນ້ມຂາຂຶ້ນເດີທຸກຄົນເດີເນາະ. ດຽວເຮົາຂໍຈອບໆໄມ້ແລກເນາະ ຕາມເທຣນຂຶ້ນໄປ. ດຽວມາເບິ່ງນຳກັນວ່າມັນຊິຂຶ້ນໄປສ່ຳໃດເນາະ ຫຼືວ່າຊິກັບໂຕລົງມາໄຊເວເນາະ. ຕາມທີ່ເບິ່ງນີ້ກະແຮງຊື້ຍັງມີເນາະ ແທ່ງທຽນຂຽວໂຕນີ້ຍັງເຕັມ 100 ຢູ່ເນາະ. ເບິ່ງຈາກແຮງຊື້ເນາະ ແຮງຊື້ຂອງແທ່ງທຽນເນາະ ຈວດຂຶ້ນໄປລູກ ຈວດຂຶ້ນໄປ ຄືມັນນິ່ງກິບແທ້ ອໍເດີແລກ ຈວດ. ໂອ້ ມັນຈວດລົງມາຜິດທາງທຸກຄົນເນາະ. ໂອ້ ບໍ່ໄດ້ຕິ 1 ວິຈວດລົງມາແດງ. ໂອ້ຍ ບໍ່ໄດ້ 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 ຄິດວ່າຊິຈວດຂຶ້ນຂຽວໃຫ້ເຮົາ. ມາທຸກຄົນເນາະ ໂອ້ຍ ສົງໄສເວເດ້. ບໍລິຫານເງິນດີໆເດີທຸກຄົນເດີ. ດຽວເບິ່ງດີໆເນາະ ເບິ່ງດີໆ ໃຈເຢັນໆ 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 ເຫັນກຳໄລເນາະ. ມາ ຕາມໄດ້ສວນໄດ້ທຸກຄົນເດີ ວິເຄາະນຳກັນ. ອໍເດີນີ້ຊື້ອີກ ມາ ມັນຊິບໍ່ຂຶ້ນຂຽວແຕ່ບໍ່ຫຶ ເບິ່ງຈາກແນວໂນ້ມ ເບິ່ງຈາກອິນດິເຄເຕີແລ້ວ ປ້າ ທຸກຄົນເນາະ ຈັ່ງໃດມັນກະມີໂອກາດຂຶ້ນໄປຂຽວຕໍ່ໄດ້ເນາະ. ຕາມທີ່ວ່າ ກະຈັ່ງຊັ້ນລະບໍ່ ທຸກຄົນເນາະ. ມາ ຈານ ຮະ ຈານເທຣດກຣາຟຫຍັງ? ກຣາຟຂອງ Dogecoin ເດີທຸກຄົນເດີເນາະ DOGE ເນາະ Dogecoin ເນາະ ຄຣິບໂຕໂຕນີ້ເນາະ. ເອົ້າ ຈັ່ງໃດລູກ ຂຶ້ນໄປຕິ. ໂອ້ຍ ຊິລົງມາເຮັດຈັ່ງໃດ ຄົນເນາະ. ເຮົາຕາມເທຣນຕາມແນວໂນ້ມໄດ້ນີ້ນະ. ແຮງຊື້ກໍເຕັມ 100 ໂຕນີ້ສອງຂຽວ ໂຕນີ້ກໍສອງຂຽວ ຈັ່ງໃດກໍຂຽວ. 1 ວິສຸດທ້າຍ ປຶບ ໂອ້ ສະເໝີທຸກຄົນເນາະ. ໂອ້ ບໍ່ໄດ້ ບໍ່ໄດ້ ມັນຢອກແຮງໂພດເນາະ. ໂອເຄ ທຸກຄົນເນາະ ຖ້າວ່າມັນເປັນລັກສະນະແບບນີ້ທຸກຄົນເນາະ ກຣາຟຊົງນີ້ເຮົາຄອນເຟີມໄດ້ເລີຍວ່າມັນບໍ່ຄ່ອຍໂອເຄປານໃດເນາະ. ບໍ່ຄ່ອຍງາມປານໃດ. ຖ້າงั้ນກະມາເດີນເງິນເບົາໆ ທຸກຄົນເນາະ ຄ່ອຍວິເຄາະໄປ. ຕາມຊື້ໄປສອງໄມ້ແລ້ວເນາະ ແດງໜຶ່ງສະເໝີໜຶ່ງ. ໂອເຄທຸກຄົນເນາະ ເຮົາຍັງປັບເງິນໄປຕໍ່ ອໍເດີນີ້ຊື້ອີກບາດໜຶ່ງ ຕາມຊື້ອີກກ່ອນບາດໜຶ່ງເນາະ. ຖ້າວ່າແທ່ງນີ້ເນາະ ຍັງບໍ່ຂຶ້ນຂຽວນີ້ ເຮົາຈະລໍຖ້າເບິ່ງເນາະ ວ່າມັນຊິກັບໂຕເປັນຂາລົງແລ້ວບໍ່ເນາະ. ມັນຂຶ້ນມາໄລຍະໜຶ່ງແລ້ວເນາະ ມັນຂຶ້ນມາໄລຍະໜຶ່ງແລ້ວເນາະ. ຖ້າແທ່ງນີ້ຍັງບໍ່ຂຶ້ນລະ ສະແດງວ່າເລີ່ມປັບໂຕເປັນຂາລົງເນາະ. ເບິ່ງຈາກ MACD ທຸກຄົນເນາະ ເບິ່ງຈາກ MACD ເດ້. ໂອ້ ລົງມາແດງແລ້ວເນາະ ບາດນີ້ເນາະ. ໂອ້ ໂອ້ ຈັ່ງໃດລູກຈວດ ຖ້າແມ່ຂຽວ ຖ້າແມ່ ປຶບ ນິ່ງກິບເລີຍທຸກຄົນເນາະ. ໂອ້ ສະແດງວ່າບໍ່ໄຫວທຸກຄົນເນາະ ເລີ່ມກັບໂຕເປັນຂາລົງແລ້ວ. ໂອ້ຍ ຄິດວ່າຊິເປັນຂາຂຶ້ນ ມາ ບໍ່ເປັນຫຍັງ. ທຸກຄົນເນາະ ເຫັນບໍ່ ຂາດທຶນໄປ 2 ຫຼຽນແລ້ວເດ້ນີ້ ຂາດທຶນໄປສອງຈຸດປາຍແລ້ວເນາະ. ສຳລັບມື້ນີ້ເນາະ ເທຣດໄປເທຣດມາເນາະ ຫຼັງຈາກມີກຳໄລແລ້ວກັບມາຂາດທຶນເນາະ. ມາ ຖ້າງານນີ້ສະແດງວ່າເລີ່ມປັບໂຕແລ້ວ. ອູ້ ຈວດ ຄູນເງິນທຸກຄົນເນາະ ອໍເດີນີ້ 40 20 ແລ້ວກໍ 40 ຕາມຊື້ເດີ ຕາມຊື້ເດີ ອໍເດີນີ້ຕາມຊື້ເດີທຸກຄົນເດີ ຕາມຊື້ ຕາມຊື້ ຕາມຊື້. ອໍເດີນີ້ນີ້ ທີ່ຈິງເນາະ ອຸ້ຍ ໂອ້ ທຸກຄົນເນາະ ອໍເດີນີ້ຂ້ອຍຄິດວ່າ ຖ້າວ່າມັນເປັນແນວໂນ້ມຂາຂຶ້ນແບບແທ່ງຂຽວທີ່ຈວດແຮງຈັ່ງຊີ້ ປົກກະຕິມັນຈະຂຶ້ນຕໍ່ເນາະ ເພາະວ່າແຮງຊື້ມາຫຼາຍເນາະ ແຮງຊື້ມາຫຼາຍເນາະ. ແທ່ງທຽນມັນກໍຍັງຕິດກັບຕົວນີ້ ມາເບິ່ງນຳກັນວ່າຈະຂຶ້ນຕໍ່ໄດ້ບໍ່. ຂຶ້ນໄດ້ ຂຶ້ນໄດ້ ແທ່ງນີ້ ຂຽວໄດ້ນະ ຂຽວໄດ້ ຂຽວໄດ້ ຂຶ້ນໄປລູກ ໂອ້ ຂຶ້ນໄປ ຂຶ້ນໄປ. ໂອ້ ທຸກຄົນເນາະ ບໍ່ມີຂຽວເລີຍ ມາ ພາດໄປສາມໄມ້ແລ້ວໄດ໋ທຸກຄົນເນາະ ສາມອໍເດີແລ້ວໄດ໋ບາດນີ້ໄດ໋. ມາ ເອົາດີໆເນາະ ສະແດງວ່າບໍ່ຂຶ້ນຂຽວເນາະ. ໂອ້ ພຸ້ນນະ ອີເທີຣຽມກໍຂຶ້ນບັກງາມໆເນາະ ອີເທີຣຽມ ເຫັນບໍ່ທຸກຄົນເນາະ ປິດຂຽວ ບິດຄອຍ ໂອ້ໂຫ ສະວິງແຮງທຸກຄົນເນາະ. ກາບຊ່ວງນີ້ພາດໄປສາມໄມ້ຕິດແລ້ວເດີທຸກຄົນເດີເນາະ ສຳລັບດອດຄອຍຂອງເຮົາເນາະ. ໂອ້ ຕອນນີ້ກະຖືວ່າຜ່ານກ່ອນເດີເນາະ ອໍເດີນີ້ເຮົາບໍ່ທັນໄດ້ອອກທຸກຄົນເນາະ. ມາ ດຽວມາຂໍເບິ່ງຄັກໆເນາະ. ມາ ໂອ້ ພາດໄປສາມໄມ້ແລ້ວ ຕ້ອງວິເຄາະເບິ່ງດີໆເນາະ. ຂ້ອຍຄິດວ່າມັນເປັນແນວໂນ້ມຂາຂຶ້ນທຸກຄົນເນາະ ເບິ່ງຈາກອິນດິເຄເຕີຕົວນີ້ ແຕ່ວ່າມັນຂຶ້ນໄປແລ້ວມັນສະຫຼັບລົງມາແດງເນາະ ຂຶ້ນໄປແລ້ວມັນເປັນແທ່ງທຽນສະຫຼັບລົງມາແດງເນາະ. ຖ້າງານຕ້ອງເບິ່ງຕາມເນັດວອລຸ່ມນຳ. ມາ ຕາມໄດ້ສ່ວນໄດ້ເດີທຸກຄົນເດີ ຍັງເຂົ້າຕະຫຼາດບໍ່ໄດ້ເທື່ອ. ຊິໄດ້ຫ້າໄມ້ຕິດຢູ່ບໍ່ມື້ນີ້ຫື? ກັບວັນເສົາວັນທິດນີ້ອັນຕະລາຍເດີທຸກຄົນເນາະ ກັບວັນເສົາວັນທິດ. ມາ ໂອເຄ ໂອ້ ສະແດງວ່າລົງມາແດງແລ້ວເນາະ. ມາ ປັບເງິນທຸກຄົນເນາະ ອໍເດີນີ້ຕ້ອງໄປຢູ່ທີ່ 80 ຫຼຽນ. ໂອເຄ ທຸກຄົນເນາະ ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງເນາະ ອໍເດີນີ້ ຖ້າຢູ່ໃນລັກສະນະແບບນີ້ເນາະ ມາ ຂ້ອຍຈະຂໍຕາມຊື້ອີກບາດໜຶ່ງ ຕາມເນັດວອລຸ່ມໄປ. ອໍເດີນີ້ ເນັດວອລຸ່ມຊີ້ລົງມາເນາະ. ມາ ອໍເດີນີ້ນີ້ຄ່ອນຂ້າງທີ່ຈະເຊື່ອໝັ້ນວ່າມັນຈະປິດເປັນຂຽວໃຫ້ເຮົາໄດ້ເນາະ. ມາລຸ້ນເບິ່ງນຳກັນ. ຕອນນີ້ນີ້ຂຶ້ນໄປຂຽວປະມານ 3 ແມັດເນາະ 3 ແມັດ 4 ແມັດ 5 ແມັດ. ອໍເດີນີ້ຈັ່ງໃດກະຂຽວທຸກຄົນເນາະ. ອໍເດີຄູນເງິນ ອໍເດີທີສີ່ ຈວດລົງມາແດງ 1 ວິສຸດທ້າຍນີ້ ເຮົາປິດມີດຕິ້ງໜີເລີຍ ເຮົາບໍ່ເທຣດເລີຍເນາະຮອບນີ້. ຈັ່ງໃດກະວິນ ຍິງໄວ້ລູກ ນີ້ທຸກຄົນເນາະ. ປ້າ ເທຣດໄປເທຣດມາກຳໄລ 6 ຫຼຽນເນາະ. ເຫັນບໍ່ທຸກຄົນ ຕົ້ນທຶນ 350 ເນາະ. ນີ້ແຫຼະຂໍ້ດີຂອງການບໍລິຫານຕົ້ນທຶນເດີທຸກຄົນເດີເນາະ. ເຮົາຈະພາດຫຼາຍກະຢ່າ ບໍ່ເປັນຫຍັງ ແຕ່ວ່າເຮົາກະຍັງມີກຳໄລຢູ່ເນາະ. ຂໍພຽງແຕ່ວິນໄມ້ໜຶ່ງເນາະ. ໂອເຄ ກັບມາເດີນເງິນ 10 ຫຼຽນຄືເກົ່າເດີທຸກຄົນເດີ. ມາ ອໍເດີນີ້ເນັດວອລຸ່ມຊີ້ລົງເນາະ ຕາມຊື້ເລີຍ. ລອງຕາມເນັດວອລຸ່ມເດີທຸກຄົນເດີເນາະ. MACD ອອກເດີ. ມາ ຖ້າມັນເປັນແທ່ງທຽນສະຫຼັບທຸກຄົນເນາະ ເນັດວອລຸ່ມມັນຈະໄດ້ຜົນແນ່ນອນເນາະ. ມາ ຊ່ວງນີ້ນີ້ມີໂອກາດໄຊເວໄດ້ເນາະ ມີໂອກາດໄຊເວໄດ້. ດຽວເຮົາມາເບິ່ງນຳກັນເນາະ ຕາມເນັດວອລຸ່ມໄປ ບໍ່ວ່າຊິກັບໂຕລົງມາ. ໂອ້ ທຸກຄົນເນາະ ອິນດິເຄເຕີນີ້ຍັງບໍ່ຕັດກັນເທື່ອເນາະ ຍັງຕິດແປະກັນຢູ່. ຈັ່ງໃດລູກ? ໂອ້ ຄືລົງມາແດງຍາວແທ້ແທ່ງນີ້. ໂອ້ ສະແດງວ່າບໍ່ເປັນແທ່ງທຽນສະຫຼັບໃຫ້ເຮົາຊ້ຳທຸກຄົນເນາະ. ໂອ້ ໂອເຄ ເຫັນແລ້ວທຸກຄົນເນາະ ເຫັນແລ້ວ. ມາ ສະແດງວ່າເລີ່ມປັບໂຕແລ້ວທຸກຄົນເນາະ. ເຫັນບໍ່ ເສັ້ນມັນເລີ່ມຕັດແລ້ວເນາະ ເລີ່ມກໍ່ເລີ່ມງົງລົງມາລະ. ມາ ເຂົ້າມາເຖິງຊ່ວງທີ່ກຣາຟມັນເປັນຈັ່ງຊີ້ກະຈັດໄປທຸກຄົນເນາະ ຈັດເຕັມ. ເພາະວ່າກຣາຟແຕ່ລະໂມງເດີ ມັນບໍ່ຄືກັນໃດ໋ ມີໂມງງາມໂມງບໍ່ງາມເນາະ. ຖ້າຊັ້ນກະບໍລິຫານຕົ້ນທຶນດີໆເນາະ ວິເຄາະໂດຍຄວາມລະມັດລະວັງ. ອໍເດີນີ້ຕາມຂາຍເດີທຸກຄົນເດີ ຕາມຂາຍເດີ. ມາ ເຮົາຊິບໍ່ຊື້ລະ ບາດນີ້ເຮົາຊິຕາມຂາຍລະ. ເປັນແທ່ງທຽນຂຽວເນາະ ສະຫຼັບລົງມາພັກໂຕ ເນັດວອລຸມຊີ້ຂຶ້ນ. ອໍເດີນີ້ຕາມເນັດວອລຸມໄປ ຈັ່ງໃດກະແດງບາດນີ້ ເລີ່ມຈັບຈຸດມັນໄດ້ລະ. ຈຸດກັບໂຕທຸກຄົນເນາະ ຈຸດກັບໂຕເນາະ ເປັນແນວໂນ້ມຂາລົງ ອິນດິເຄເຕີເລີ່ມຕັດລົງມາແລ້ວເນາະ. ມາ ຈັ່ງໃດກະແດງ ອໍເດີນີ້ ລົງມາຍາວໆລູກ ຈວດ ຈວດລົງມາຍາວໆເດີ. ເຮີ້ຍໆໆ ຢ່າລູກ ໂອ້ໂຫ ຈັ່ງໃດລູກ ກັບລົງມາ ປຶບ. ໂອ້ ທຸກຄົນເນາະ ມັນບໍ່ໃຊ່ລະຕິນີ້ ມັນຂຶ້ນໄປໄດ້ເສີຍ ປາໂທ້ໆໆ ມັນລົງມາໃຫ້ເຮົາດີໃຈເນາະ ຊ່ວງແລກໆ ຊ່ວງຫຼັງໆ ມັນຂຶ້ນໄປໄດ້ເສີຍເນາະ. ໂອ້ຍ ຍັງບໍ່ກັບໂຕເທື່ອເນາະ. ເອົາມາ ຈັ່ງໃດກະຢ່າທຸກຄົນເນາະ ຄູນເງິນເດີ. ອໍເດີນີ້ເປັນອໍເດີທີສາມແລ້ວບາດນີ້ເນາະ 40 ຫຼຽນ. ໂອເຄທຸກຄົນເນາະ ອໍເດີນີ້ຕາມຂາຍເດີ ຕາມໄດ້ສວນໄດ້. ກຣາຟຊ່ວງນີ້ຄ່ອນຂ້າງທີ່ຈະຜັນຜວນແດ່ທຸກຄົນເນາະ. ມາ ຕາມຂາຍເດີ ຕາມຂາຍ. ປະ ຕ້ອງເຊື່ອໝັ້ນວ່າມັນຕ້ອງລົງມາແດງໄດ້ນະ ຈັ່ງໃດມັນກໍຕ້ອງມີແດງນະ. ມາ ຕາມຂາຍທຸກຄົນເນາະ. ເປັນຈັ່ງຊັ້ນລະບໍ່ທຸກຄົນເນາະ. ຖ້າເຂົ້າອໍເດີຕາມຂາຍໃນຈຸດນີ້ທຸກຄົນເນາະ ຖ້າມັນຊິພັກໂຕຂຽວ ເຮົາຈະຕາມຂາຍຕໍ່. ເຮີ້ຍໆໆ ລົງມາລູກ ລົງມາ. ຫຼຽນໝົດແລ້ວ. ຮະ? ອີ່ຫຍັງເກາະ? ຫຼຽນໝົດແລ້ວ. ຫຼຽນໝົດແລ້ວຫວາ? ໂອ້ຍເນາະ ມາ ຫຼຽນໝົດແລ້ວວ່າຊັ້ນເນາະ. ໂອເຄທຸກຄົນເນາະ ຂ້ອຍຍັງມີຫຼຽນເນາະ ຂ້ອຍໄປຕໍ່ເນາະ. ກະນີ້ແຫຼະ ຖ້າຊ່ວງໃດທີ່ເຮົາເຂົ້າເທຣດເນາະທຸກຄົນເນາະ ອັດຕາຊະນະເຮົາຄ່ອນຂ້າງທີ່ຈະໜ້ອຍແດ່ ແຕ່ວ່າຕ້ອງອາໄສໃນການບໍລິຫານຕົ້ນທຶນເດີທຸກຄົນເດີເນາະ ຄຽງຄູ່ກັນໄປເນາະ ບໍ່ວິນທຸກໄມ້ ແຕ່ວ່າຄູນເງິນເອົາ. ມາ ຊ່ວງນີ້ກະໃຫ້ທຸກຄົນເບິ່ງເອົາເປັນກໍລະນີສຶກສາ ຄືທີ່ຂ້ອຍວ່າເນາະ. ອໍເດີນີ້ເປັນແນວໂນ້ມຂາລົງ ເນັດວອລຸມຊີ້ລົງ ຕາມຂາຍອີກບາດໜຶ່ງມາ ຕາມຂາຍອີກກ່ອນບາດໜຶ່ງເດີທຸກຄົນເດີເນາະ. ຕາມ ອຸ້ຍ ແຮງຂາຍແບບຈວດລົງມາແຮງຈັ່ງຊີ້ນີ້ອັນຕະລາຍເດີ. ມາ ດຽວເຮົາມາເບິ່ງນຳກັນ ຈາກແນວໂນ້ມທຸກຄົນເນາະ ຕາມເທຣນ ຕາມເທຣນ ຖ້າມັນຕັດກັນລົງມາງາມໆທຸກຄົນເນາະ ໂອ້ຍ ຈັ່ງໃດກໍຕ້ອງເປັນແດງງາມໆ. ໂອເຄທຸກຄົນເນາະ ຖືວ່າລົງມາງາມຫຼາຍ ອໍເດີນີ້ງາມຫຼາຍເດີ ງາມຫຼາຍ. ມາ ຫຼັກໆທຸກຄົນເນາະ ເຮົາຕ້ອງໃຈເຢັນໆເນາະ ໃນການເຂົ້າອໍເດີ ອາດຈະພາດແດ່ວິນແດ່ນີ້ແຫຼະ. ເອົາ ບໍລິຫານຕົ້ນທຶນເອົາ ສິ່ງສຳຄັນເນາະ. ຢ່າງໜ້ອຍທຸກຄົນເນາະ ຖ້າເຮົາຊິພາດກໍຢ່າໃຫ້ພາດເກີນງົບໃດ໋. ຕົ້ນທຶນຂອງເຮົາຄູນໄດ້ຫ້າໄມ້ເນາະ ເຮົາໄປພາດຫ້າໄມ້ຕິດ ແລະໄປວິນໄມ້ທີຫົກ ສະແດງວ່າງົບເຮົາໝົດແລ້ວເນາະ ເຮົາກໍຂາດທຶນເນາະ. ຄັນວ່າງົບຂອງເຮົາຄູນໄດ້ຫ້າໄມ້ເນາະ ເຮົາພາດສອງໄມ້ຕິດ ແລ້ວກັບມາວິນ ພາດສາມໄມ້ຕິດກັບມາວິນ ພາດສີ່ໄມ້ກັບມາວິນ ເຮົາຈະມີກຳໄລເດີ. ແກ້ອໍເດີນີ້ທຸກຄົນ 10 ຫຼຽນ ຕາມຂາຍອີກບາດໜຶ່ງມາ. ມັນລົງມາຍັງບໍ່ຈຳເນາະ ເບິ່ງຈາກຖານແນວຮັບໂຕເກົ່າເນາະ. ໂອ້ ລົງມາແດງເສີຍເນາະ ຄິດວ່າຊິເປັນຂຽວພັກໂຕໄດ໋ແທ່ງນີ້ເນາະ. ແທ່ງລໍຖ້າເມື່ອກີ້ນີ້ຄິດວ່າຊິເປັນຂຽວໄດ໋ເນາະ ແຕ່ວ່າມັນລົງມາແດງຕອນ 1 ວິສຸດທ້າຍເນາະ. ມາເບິ່ງນຳກັນເດີທຸກຄົນເດີ. ຖານແນວຮັບໂຕເກົ່າກັບພີ້ແຫຼະເນາະ ໄສ້ທຽນໂຕລຸ່ມພີ້ແຫຼະເນາະ ຕາມທີ່ເຮົາເບິ່ງເນາະ ເຫັນບໍ່? ຊູມເບິ່ງໄກໆເນາະ. ລົງມາລູກ ລົງມາ ອໍເດີນີ້ມີໂອກາດ ໂອ້ ກໍລົງມາໄດ້ຢູ່ເນາະ. ມາ ຈັ່ງໃດກະແດງ ຈັ່ງໃດກະແດງ ແນວໂນ້ມຂາລົງນີ້ ຈັ່ງໃດກະແດງ. ໂອເຄ ຍິງໄວ້ກ່ອນລູກ. ນີ້ ສາມໄມ້ຕິດແລ້ວທຸກຄົນເນາະ ສາມໄມ້ຕິດແລ້ວ. ມື້ນີ້ຍັງບໍ່ທັນໄດ້ເປີດກ່ອງຂອງຂວັນທຸກຄົນເນາະ ມັນຊິໄດ້ເປີດກ່ອງຂອງຂວັນອີກບໍ່? ຫ້າໄມ້ຕິດຕ້ອງມາແກ້ກິດຈະກຳແລ້ວ ຕ້ອງມາແລ້ວລະທຸກຄົນເນາະ ຕ້ອງມາແລ້ວ ເຮົາຕ້ອງມາລຸ້ນມາເຊຍນຳກັນລະມາ. ອໍເດີນີ້ຕາມປະສົບການ ຕາມປະສົບການ ຖ້າວ່າບໍ່ມີຫຍັງຜິດພາດ ແທ່ງທຽນພັກໂຕຈັ່ງຊີ້ນີ້ ງາມໆເລີຍ ຕາມຂາຍເດີ ອໍເດີນີ້ ມາ ຕ້ອງລົງມາແດງຕໍ່ລະນະ. ຖ້າມັນເປັນແນວໂນ້ມຂາລົງເນາະ ແທ່ງທຽນພັກໂຕ ມາລຸ້ນມານຳກັນທຸກຄົນເນາະ ວ່າມັນຊິເປັນຕາມທີ່ເຮົາວິເຄາະໄວ້ບໍ່. ເຫັນບໍ່? ຄືເຮົາເບິ່ງຈາກແທ່ງທຽນຍ້ອນຫຼັງເນາະທຸກຄົນເນາະ ໂຕທີ່ມັນເຄີຍເປັນນີ້ ເຫັນບໍ່? ທຸກຄົນມາຊູມເບິ່ງໂຕນີ້ເດີທຸກຄົນເດີ ເຫັນບໍ່? ແທ່ງທຽນຂຽວພັກໂຕເນາະ ແລະແທ່ງນີ້ນະ ມັນຈະລົງມາແດງຕໍ່ ເຫັນບໍ່? ມັນຈະລົງມາປະມານນີ້ເລີຍ ຄືກັນເປະເລີຍເນາະ. ຫຼັງຈາກນັ້ນ ມັນພັກໂຕຂຽວປຶບ ມັນຊິລົງມາແດງອີກ. ຈັ່ງໃດກະແດງ ອໍເດີນີ້ ນີ້ ທຸກຄົນເນາະ ມາ ເອົາແລ້ວ ເຂົ້າທາງລະບາດນີ້ ເຂົ້າທາງຫ້າໄມ້ຕິດເຮົາລະບາດນີ້. ຈັ່ງໃດເນາະ ບາດນີ້ເນາະ ໂອເຄ ເອົາຫ້າໄມ້ຕິດບໍ່ທຸກຄົນ? ເອົາຫ້າໄມ້ຕິດບໍ່? ຂໍຫ້າໄມ້ຕິດເດີ. ໂອ້ ຫ້າໄມ້ຕິດວ່າຊັ້ນ ຈັດໄປ. ເປັນຂຽວຄືທີ່ເຮົາເວົ້າເນາະ ເປັນຂຽວພັກໂຕເນາະ ມັນຈະລົງມາແດງອີກ. ມາ ອໍເດີນີ້ທຸກຄົນເນາະ ຕາມຂາຍອີກ ອໍເດີຕັດສິນເນາະ ເນັດວອລຸມກໍເຂົ້າ. ອໍເດີນີ້ຖ້າລົງມາແດງ ເຮົາໄດ້ເປີດກ່ອງຂອງຂວັນອີກມື້ນີ້ ຖືວ່າເປັນປະຫວັດຕິສາດເນາະ ອາດຈະເປີດສາມມື້ຕິດເນາະ ແຕ່ວ່າມື້ວານນີ້ຂ້ອຍບໍ່ໄດ້ເປີດມີດຕິ້ງເນາະ ມີກຳໄລລະໄປນັ່ງຊິວແດ່. ໂອເຄ ຈັ່ງໃດລູກ ລົງມາຕິ. ອຸ້ຍ ບໍ່ວ່າ ອໍເດີນີ້ທຸກຄົນ ລົງມາໄດ້ບໍ່? ຢ່າລູກ ຢ່າ ລົງມາໄດ້ ລົງມາໄດ້ ອໍເດີນີ້ຍັງມີເວລາລູກ ລົງ ຍັງມີເວລາ ຍັງມີເວລາ. ສາມ ສອງ ໜຶ່ງ ໂອເຄ. ໂອ້ໂຫ ທຸກຄົນເນາະ ເຮີ້ຍ ມັນຢາກເກີດຫັ້ນນະ ຫ້າໄມ້ຕິດອີກແລ້ວທຸກຄົນເນາະ. ໂອ້ຍ ສະບາຍດີອາຈານ. ສະບາຍດີເນາະ. ໂອ້ໂຫ ໂອ້ ງາມໆເລີຍ ປະສົບການ 50 ປີ ປະສົບການ 50 ປີລ້ວນໆເລີຍເນາະ. ປ້າ ຫ້າໄມ້ຕິດເລີຍທຸກຄົນເນາະ. ປ້າ ມັນຢາກເກີດຫັ້ນ. ໂອ້ ແຈກຫຼຽນ ທຸກຄົນເນາະ ສຸດຍອດເລີຍເນາະ. ມາທຸກຄົນເນາະ ດຽວຂ້ອຍຈະໄປຕໍ່ອີກເດີ. ອໍເດີນີ້ຂາຍອີກ ຂາຍອີກ ດຽວລອງເບິ່ງເນາະ ອາດຈະໄດ້ 10 ໄມ້ຕິດກໍເປັນໄປໄດ້ເນາະ. ໃຫ້ທຸກຄົນເບິ່ງເອົາເປັນກໍລະນີສຶກສາກໍໄດ້ເນາະ. ອໍເດີນີ້ຊິລອງຕາມເນັດວອລຸມ ລອງເບິ່ງ ລອງເບິ່ງເດີ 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 ວ່າມັນຊິລົງມາໄດ້ບໍ່ ອາດຈະໄດ້ 10 ໄມ້ຕິດ. ໂອ້ ທຸກຄົນເນາະ ຖືວ່າເຮົາມາຕາມເປົ້າຈົນໄດ້ເນາະ. ປິດໄມກ່ອນເນາະ ມີສຽງລົບກວນໜ້ອຍໜຶ່ງ. ມາເບິ່ງນຳກັນ ອໍເດີນີ້ເດີ ວ່າມັນຊິລົງມາແດງສະຫຼັບຕາມເນັດວອລຸມອີກໄດ້ບໍ່ເນາະ. ຕ້ອງກັບຂອງດອດຄອຍເດີ ສຳລັບທີມງານເຮົາ. ໂອ້ໂຫ ທຸກຄົນ ຫົກໄມ້ຕິດແລ້ວ. ອໍ ຫົກໄມ້ຕິດແລ້ວເນາະ ເນັດວອລຸມໄດ້ຜົນວ່າມານີ້. ມາ ໂອ້ ຊ່ວງແລກໆນີ້ເຮົາພາດໄປຮອດສາມທຸກຄົນເນາະ ພາດໄປສາມ ກັບມາວິນ ແລ້ວກໍພາດ ພາດເນາະ. ມາບັດນີ້ຈັບຈຸດໄດ້ ຈັບຈຸດໄດ້ເນາະ ເຂົ້າຕາມສະເຕັບເລີຍ ຫົກໄມ້ຕິດ. ມາ ຂ້ອຍຈະໄປອີກເດີທຸກຄົນເດີເນາະ ໄປອີກກ່ອນ ອີກກ່ອນເນາະ. ອໍເດີນີ້ທຸກຄົນເນາະ ຕາມເນັດວອລຸມອີກ ຂາຍເດີ ຂາຍເດີ ຕາມເຕັດໆສະຫຼັບເນາະ. ອິນດິເຄເຕີໂຕນີ້ທຸກຄົນເນາະ ເສັ້ນມັນຊີ້ຂຶ້ນ ເຮົາຕາມຂາຍລົງມາ. ຖ້າວ່າມັນບໍ່ທະລຸເສັ້ນສີຟ້າຂຶ້ນໄປ ຈັ່ງໃດມັນກໍຕ້ອງລົງມາແດງຕໍ່ເນາະ ຈັ່ງໃດມັນກໍຕ້ອງລົງມາແດງຕໍ່ເນາະ. ມາລຸ້ນມານຳກັນເດີ. ຖືວ່າຕົ້ນທຶນເຮົາ 350 ເນາະ ເຮົາຂຶ້ນມາຮອດ 400 ກະສະແດງວ່າເຮົາໄດ້ກຳໄລມາເນາະ ຮອດລະ 50 ຫຼຽນເນາະ 20% ກໍປະມານ 70 ຫຼຽນກໍໂອເຄທຸກຄົນ 70 ຫຼຽນກໍໂອເຄ. ໂອ້ ສະຫຼັບງາມແທ້ວະ ຄືເຂົ້າຕາມເທັກນິກຄັກແທ້ທຸກຄົນເນາະ. ໄອ້ ເຈັດໄມ້ຕິດ ຄືມື້ເດັ່ນບໍ່ຈັກອາຈານ ຈັ່ງວ່າເນາະ ມາລຸ້ນມານຳກັນ. ໂອ້ ເຈັດໄມ້ຕິດ ເຈັດໄມ້ຕິດທຸກຄົນເນາະ. ມາ ຄົນເຮົາຕ້ອງມີເປົ້າໝາຍທີ່ຍິ່ງໃຫຍ່ ເຮົາຈະເອົາ 10 ໄມ້ຕິດທຸກຄົນເນາະ. ມາເບິ່ງນຳກັນວ່າຊິໄດ້ບໍ່ບາດນີ້ເນາະ. ເອົາ ມາ ອໍເດີນີ້ 10 ຫຼຽນຄືເກົ່າເດີທຸກຄົນເດີ. ເດີນເງິນເຊບໆໄດ໋ ເຮົາມີກຳໄລເຮົາຕ້ອງເດີນເຊບໆເນາະ. ຂາຍອີກເດີ ຂາຍອີກເດີ ຂາຍອີກເດີ. ມາ ມັນຊິຊ່ຳໃດເນາະ ມັນສະຫຼັບມານີ້ເນາະ ແດງຂຽວ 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 ແດງຂຽວ. ໂອ້ ເປັນແນວໂນ້ມຂາລົງເນາະ ເຮົາກໍຕາມຂາຍເລີຍແຫຼະ ຕາມເທຣນເລີຍແຫຼະເນາະ. ຂຶ້ນໄປສະຫຼັບເປັນຂຽວ ອໍເດີນີ້ລົງມາແດງໄດ້ລູກ ບໍ່ຂໍຫຼາຍ ຂໍຈັກ 10 ໄມ້ຕິດມື້ນີ້. ລົງມາ ຈວດ ລົງມາ ຈັ່ງໃດກະແດງ ຈັ່ງໃດກະແດງ. ເຮີ້ຍ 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 ຢ່າຢອກແມ ຈວດລົງມາລູກ ສາມ ສອງ ໜຶ່ງ ລົງມາຕີ. ໂອ້ ລຽບຮ້ອຍທຸກຄົນເນາະ ເບິດແລ້ວ ເບິດແລ້ວ ໄມ້ສະຫຼັບ. ໂອ້ໂຫ ໄດ້ແຕ່ເຈັດໄມ້ຕິດ. ອຸ້ຍ ເສຍດາຍເນາະ ນະ ບໍ່ເປັນຫຍັງທຸກຄົນເນາະ. ກຳໄລ 88.87 ທຸກຄົນເນາະ ຂຽວງາມເລີຍ. ໂອເຄ ທຸກຄົນເນາະ ສຳລັບຮອບນີ້ເຮົາກໍໄດ້ກຳໄລມາຫຼາຍເນາະ ແຕ່ວ່າກໍທີ່ທຸກຄົນລໍລຸ້ນກໍຄືກ່ອງຂອງຂວັນເນາະ. ດຽວຈະຂໍຣີເຟຣຊວ່າມັນຈະມາແລ້ວບໍ່ ມາແລ້ວບໍ່ເນາະ. ໂອ້ ຍັງບໍ່ມາທຸກຄົນເນາະ ຖ້າແປັບໜຶ່ງເນາະ. ໂອ້ ເສຍດາຍ ເສຍດາຍ. ບໍ່ເປັນຫຍັງ. ໂອ້ ຖືວ່າຮອບນີ້ກໍບໍ່ຜິດຫວັງທຸກຄົນເນາະ ເຈັດໄມ້ຕິດເລີຍ. ໂອ້ ໄມ້ນີ້ຕາມເທັກນິກ ຄັນຫຼຽນຍັງເດີນ ໂອ້ ມີໂອກາດໄດ້ທຽບນຳຈານ. ແມ່ນວ່າ ມື້ນີ້ເອົາຫຼຽນມາເທົ່າໃດ ຄືວ່າຫຼຽນເບິດແລ້ວ? ໄດ້ມາຫົກຫຼຽນ. ຫົກຫຼຽນຫວາ? ໂອ້ ຊ່ວງແລກໆກໍຍັງຕະພຶດຕະພືເນາະ ຍັງວິເຄາະກາບຍາກຢູ່ເນາະ ຍັງວິເຄາະກາບຍາກຢູ່ ມັນກໍ ໂອ້ ຈັບຈຸດໄດ້ຍາກເດ້ຊ່ວງນີ້ເນາະ. ຫຼັງຈາກນັ້ນເນາະ ເຮົາຈັບຈຸດໄດ້ລົງມາເນາະ ຕາມເທັກນິກກະໄດ້ຜົນເນາະ. ຕອນນີ້ກະກັບໂຕເປັນຂາຂຶ້ນແລ້ວເນາະ. ທີ່ຈິງອໍເດີມື້ກີ້ນີ້ເນາະ ທີ່ວ່າມັນສະຫຼັບມາຫຼາຍເນາະ ເຮົາໄປຂາຍນີ້ ຂ້ອຍຄິດວ່າເນາະ ມັນກະມີໂອກາດທີ່ຈະປັບໂຕຂຶ້ນໄປແລ້ວເນາະ ເປັນຂຽວແລ້ວ. ແທ່ງນີ້ກະເລີ່ມເປັນຂຽວແລ້ວເນາະ ເສັ້ນມັນເລີ່ມໂກ່ງແລ້ວເດ້ທຸກຄົນເນາະ. ທຸກຄົນເບິ່ງຕາມອິນດິເຄເຕີໂຕນີ້ເດີເນາະ ທຸກຄົນເບິ່ງຕາມອິນດິເຄເຕີໂຕນີ້ເດີ. ຖ້າເສັ້ນມັນເລີ່ມໂກ່ງເນາະ ເສັ້ນມັນເລີ່ມຕັດຂຶ້ນໄປ ເຮົາຕາມຊື້ເລີຍເນາະ. ເຫັນບໍ່ ຄືໂຕນີ້ຂຶ້ນໄປຂຽວແລ້ວໜຶ່ງ ຂຽວແລ້ວສອງ ແທ່ງນີ້ລົງມາພັກໂຕແດງປຶບ ຖ້າລົງມາອີກແດງໜຶ່ງ ມີໂອກາດຂຶ້ນໄປຂຽວອີກເນາະ. ອໍເດີນີ້ ມາລຸ້ນມານຳກັນເດີເນາະ. ເຮົາຕ້ອງຈັບຈຸດໃຫ້ໄດ້ເນາະ ຈຸດໃດທີ່ຄວນຕາມຊື້ ຈຸດໃດທີ່ຄວນຕາມຂາຍເນາະ ເຫັນບໍ່? ຖ້າເຮົາຈັບຈຸດໄດ້ນີ້ ໂອ້ຍ ກຳໄລຫາບໍ່ຍາກເນາະ ແປັບດຽວ ເຫັນບໍ່? ໂອ້ ອໍເດີນີ້ລົງມາແດງຊີ້ເນາະ. ຖ້າມັນພັກໂຕອີກປຶບເລີຍ ຕາມຊື້ເນາະ. ໂອເຄ ມາຣີເຟຣຊອີກເນາະ ຈະໄດ້ເຮັດກິດຈະກຳແຈກໃຫ້ກັບທຸກຄົນອີກເນາະ. ນີ້ ມາແລ້ວທຸກຄົນ ມາແລ້ວ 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 ມາແລ້ວເນາະ. ທີມງານເຂົ້າຮ່ວມ 30 29 30 ເຫັນມັນຈະອອກໄປເນາະ. ຕ້ອງແຈກແລ້ວຈ້າ ຂໍພຽງແຕ່ຕອບຖືກນາທຸກຄົນເນາະ ຂໍພຽງແຕ່ຕອບຖືກນາ. ຄົນຕອບຖືກນີ້ຂ້ອຍແຈກໃຫ້ເລີຍນະເນາະ. ໂອເຄ ດຽວຂ້ອຍຈະບອກກະຕິກາກ່ອນເດີທຸກຄົນເດີເນາະ. ກະຕິກາກໍຄືໃຫ້ທຸກຄົນທາຍຄຳຕອບມາເນາະ. ທາຍຄຳຕອບມາ ເຜີໆວ່າຈະມີທີມງານໃໝ່ເຂົ້າມາຮ່ວມເນາະ. ຖ້າຄົນທີ່ເຂົ້າມາຮ່ວມມີດຕິ້ງຂ້ອຍເປັນປະຈຳຈະຮູ້ແລ້ວເນາະວ່າຕ້ອງເຮັດແບບໃດ. 0.00001% ທີ່ຈະຖືກ 0.0001% ວ່າບໍ່ໜາ ພຽງແຕ່ເລກສີ່ໂຕຊື່ໆເນາະ. ບາງເທື່ອກໍອາດຈະສອງໂຕອອກມາເປະເລີຍກໍມີໄດ໋ເນາະ. ຖ້າงั้ນໃຫ້ທຸກຄົນພິມຄຳຕອບມາເນາະ ວ່າຂ້ອຍເປີດກ່ອງຂອງຂວັນຊະນະຫ້າອໍເດີຕິດຕໍ່ກັນນີ້ ອອກມາເປັນເທົ່າໃດເນາະ. ໃຜທີ່ຕອບຖືກ ຂ້ອຍຈະແຈກໃຫ້ເລີຍຕາມຈຳນວນຫຼຽນທີ່ເປີດມາເນາະ. ບາງເທື່ອອາດຈະເປີດມາ 100, 200 300 ຫຼືວ່າ 1000 ກໍມີເນາະ. ທຸກຄົນ ໂອ້ ພິມໜ້ອຍແທ້ເນາະ ພິມ 9 ຫຼຽນ 10 ຫຼຽນນີ້ຢາກໄດ້ໜ້ອຍຕິ ພິມເປັນຮ້ອຍແລ້ວແມ່ນທຸກຄົນ. ແຕ່ຫຼັກໆເນາະ ສຳລັບກ່ອງໂຕນີ້ແລ້ວ ສູງສຸດເດີທຸກຄົນເດີ ສູງສຸດນີ້ປະມານບໍ່ເກີນ 15 ຫຼຽນ ຕ່ຳສຸດນີ້ປະມານ 5 ຫຼຽນເນາະ. ຄົນໜຶ່ງໜຶ່ງຄຳຕອບເດີທຸກຄົນເດີ ຄົນໜຶ່ງໜຶ່ງຄຳຕອບເນາະ ທາຍມາ ຄົນໜຶ່ງໜຶ່ງຄຳຕອບເນາະ. ພິມມາເລີຍເນາະ ພິມມາເລີຍ ພິມມາເລີຍເນາະ. ມື້ນີ້ນີ້ຈັດໜັກເຈັດໄມ້ຕິດເນາະ ວ່າຊິເອົາຈັກ 10 ໄມ້ບໍ່ໄດ້ຊ້ຳ ບໍ່ເປັນຫຍັງ ຢ່າງໜ້ອຍເຮົາກໍໄດ້ລະ ຫ້າໄມ້ຕິດຕາມເປົ້າທີ່ເຮົາເວົ້າໄວ້ກ່ອນເນາະ. ສຸດຍອດທຸກຄົນເນາະ ໂອເຄ ເຮີ້ຍເນາະ. ເບິດແລ້ວບໍ່ທຸກຄົນ ເບິດແລ້ວບໍ່? ຖ້າເບິດນີ້ຊິສະເຫຼີຍຄຳຕອບເດ້. ອາຈານນີ້ແມ່ນອາຈານຕຸ້ຍແມ່ນນະ? ອ້າວ ອາຈານຕຸ້ຍວ່າຊັ້ນ ບໍ່ແມ່ນເດ້. ນີ້ນະ ເບິ່ງຊື່ຈັ່ງນະ ບໍ່ເຫັນຊື່ຂ້ອຍຫວາທຸກຄົນ? ວັນນາເທຣດເດີ ອາຈານວັນນາເດີ ວັນນາເທຣດເດີ. ບໍ່ເປັນຫຍັງເນາະ ມາເຂົ້າມາຮ່ວມເນາະ. 9.6 ໂອເຄ ຈັດໄປ ເອົາ ທາຍມາເດີທຸກຄົນເດີ. ໂອເຄທຸກຄົນເນາະ ໜ້າຈະພິມຄຳຕອບມາເບິດທຸກຄົນແລ້ວເນາະ. ຄົນໜຶ່ງໜຶ່ງຄຳຕອບເນາະ ໃຜທີ່ຕອບ 10 ຄຳຕອບ ຕອບຖືກນີ້ບໍ່ເອົາເດ້. 10 ຄຳຕອບນີ້ມີໂອກາດໄດ້ຂ້ອຍວ່າເນາະ. ຖ້າงั้ນກະດຽວເຮົາມາລຸ້ນເບິ່ງນຳກັນເນາະ ວ່າໃຜຈະເປັນຜູ້ໂຊກດີໃນການເປີດກ່ອງຂອງຂວັນໃນເທື່ອນີ້ເນາະ. ຖືວ່າສາມມື້ລະຕິດລະ ທີ່ວ່າໄດ້ຊະນະຫ້າອໍເດີຕິດຕໍ່ກັນ ທີ່ຂ້ອຍໄດ້ເປີດມີດຕິ້ງເທຣດໄດ້ເນາະ. ມື້ກ່ອນຫັ້ນກະຫ້າໄມ້ຕິດ ນັ້ນກະຫ້າໄມ້ຕິດ ມື້ນີ້ເຈັດໄມ້ຕິດເນາະ. ປ້າ ມັນຢາກເກີນນະທຸກຄົນເນາະ. ເອົ້າ ພ້ອມແລ້ວເນາະ ພ້ອມແລ້ວບໍ່ ພ້ອມແລ້ວບໍ່? ຖ້າພ້ອມນີ້ມານັບຖອຍຫຼັງເລີຍ ໂອເຄເນາະ. ພ້ອມແລ້ວອາຈານ. ໂອເຄ ສາມ ສອງ ໜຶ່ງ 9.03 ທຸກຄົນເນາະ. ຫຶ ທຳແມ່ງ ທຳແມ່ງຢູ່ເນາະ. ມີຄົນຕອບຖືກບໍ່? ດຽວຄ່ອຍເບິ່ງກ່ອນເນາະ. 9.66 ບໍ່ຖືກ ບໍ່ມານ. 9.8 ບໍ່ມານ. ເທົ່າໃດອີກ ເທົ່າໃດອີກ? 10 ຈຸດປາຍເນາະ. 9.37 9.31 ໂອ້ ບໍ່ມານ ເກືອບໄປເນາະ. ໃຜຕອບຖືກ? ບໍ່ມີໃຜຕອບຖືກເລີຍທຸກຄົນເນາະ. ໂອ້ ຂ້ອຍເອົາຄົນດຽວ. ໂອ້ ໄດ້ທັງກຳໄລ ໄດ້ທັງກ່ອງຂອງຂວັນມື້ນີ້ເນາະ. ບວກໆມາເນາະ. ອຸ້ຍ ຍອດຫຼາຍ ຍອດຫຼາຍ ຍອດຫຼາຍ. ບໍ່ມີໃຜຕອບຖືກ. ໂອ້ ຂະໜາດທາຍຕົວເລກສ່ຳນີ້ທຸກຄົນເນາະ ເຮົາຍັງທາຍບໍ່ຖືກເນາະ. ຕົວເລກມີສາມໂຕເທົ່ານັ້ນ ຊິໃຫ້ຖືກເລກຫົກໂຕຄືເຂົາ. 9.6 ອອກກວ່າ 9.0 ຊິໃຫ້ຖືກເລກຫົກໂຕຄືເຂົານີ້ ໂອ້ ໜ້າຈະເປັນໄປບໍ່ໄດ້ເນາະ. ຊ່ວງນີ້ດວງບໍ່ໝານແດ່. ບໍ່ເປັນຫຍັງທຸກຄົນເນາະ ເຮົາກະເທຣດຫາເງິນນີ້ແຫຼະເນາະ ບໍ່ໝານຊື້ເລກບໍ່ຖືກ. ໂອເຄທຸກຄົນເນາະ ຮອບນີ້ ຖືວ່າພໍດີພໍງາມເລີຍເນາະ ກຳໄລຄືເກົ່າ. ກະນີ້ແຫຼະທຸກຄົນເນາະ ສຳລັບຂ້ອຍເອງບໍ່ໄດ້ໝາຍຄວາມວ່າຊິເທຣດເກັ່ງພາຍໃນມື້ໜຶ່ງສອງມື້ເດີທຸກຄົນເດີ ຕ້ອງອາໄສຄວາມຮູ້ເນາະ ຕ້ອງອາໄສປະສົບການ ຕ້ອງອາໄສຄວາມຂະຫຍັນແດ່ເນາະ. ເຮົາຕ້ອງຂະຫຍັນໃນການຝຶກຝົນ ຝຶກເທຣດເປັນປະຈຳເນາະ. ສັງເກດໃຫ້ດີໆເນາະ ໃນການວິເຄາະກຣາຟເນາະ ເທັກນິກຂອງເຮົາ ເຮົາກໍຕ້ອງໄດ້ຝຶກຝົນເປັນປະຈຳ. ຊິເທຣດເກັ່ງມື້ໜຶ່ງສອງມື້ ມັນເປັນໄປບໍ່ໄດ້ທຸກຄົນເນາະ. ແລະ ຖ້າງົບນ້ອຍນີ້ ຢາກໄດ້ກຳໄລທຸກຄົນເນາະ ຕ້ອງເທຣດໃຫ້ມີອັດຕາຊະນະສູງເທົ່ານັ້ນເນາະ. ບໍ່ໝາຍຄວາມວ່າງົບນ້ອຍບໍ່ສາມາດສ້າງກຳໄລໄດ້ເນາະ ໄດ້ຄືກັນ ແຕ່ວ່າມັນຕ້ອງເທຣດໃຫ້ວິນ ເທຣດໃຫ້ຊະນະລົວໆ ເຮົາຈຶ່ງມີກຳໄລເນາະ. ຖ້າເຮົາບໍ່ເກັ່ງແດ່ ເຮົາເທຣດບໍ່ເກັ່ງແດ່ ອາດຈະພາດສອງໄມ້ສາມໄມ້ຄືຂ້ອຍນີ້ເນາະ. ຄືຂ້ອຍນີ້ເປັນຫຍັງຄືບໍລິຫານຕົ້ນທຶນໃຫ້ໄດ້ຫ້າໄມ້ທຸກຮອບເນາະ ກະຍ້ອນວ່າຂ້ອຍເທຣດບໍ່ເກັ່ງທຸກຄົນເນາະ. ບາງເທື່ອອາດຈະພາດສາມໄມ້ສີ່ໄມ້ ແລະ ມາວິນໄມ້ທີສີ່ທີຫ້າເນາະ ຂ້ອຍກະເລີຍບໍລິຫານແບບນີ້ເນາະ. ບາງເທື່ອກະເຜື່ອໄວ້ຫັ້ນນະ ມັນກະບໍ່ພາດຮອດຂະໜາດນັ້ນດອກເນາະ ເຮົາກະເຜື່ອໄວ້ເນາະ ບໍ່ມີໃຜຮູ້ເດ້. ຖ້າເຜື່ອໄວ້ປະມານ 10 ໄມ້ນີ້ແຮ່ງດີເນາະ ບໍ່ພາດຮອດ 10 ໄມ້ຕິດ ໂອ້ ຈັ່ງໃດເຮົາກະມີກຳໄລແມ່ນບໍ່? ໂອເຄທຸກຄົນເນາະ ພໍແລ້ວ ພໍແລ້ວເນາະ ເວລາເບິດແລ້ວເນາະ. ສຳລັບມື້ນີ້ເວລາເບິດແລ້ວ ກຳໄລຂ້ອຍເອງກະໜ້ອຍດຽວເນາະ ຂ້ອຍບໍ່ໄດ້ຫວັງວ່າຊິເອົາຫຍັງລົງຫຼາຍເນາະ ມື້ໄດ້ຫຼາຍເຮົາກະເອົາຫຼາຍ ມື້ນີ້ໄດ້ໜ້ອຍກະເຮົາພໍໃຈກ່ອນເນາະ. ນີ້ແຫຼະທຸກຄົນເນາະ ຂອບໃຈ ຂອບໃຈຈ້າ. ໂອເຄ ມື້ນີ້ໄດ້ແຕ່ສີ່ໄມ້ຕິດ ໄດ້ແຕ່ສີ່ໄມ້ຕິດ ບໍ່ຮອດຫ້າໄມ້ຊ້ຳ. ໂອເຄ ເພາະວ່າບໍ່ໄດ້ຕາມໄມ້. ໂອເຄ ກະແນ່ນອນທຸກຄົນເນາະ ຕັ້ງໃຈສຶກສາເດີ ທຸກໆການລົງທຶນມີຄວາມສ່ຽງເນາະ ຕົວໃດທີ່ຜົນຕອບແທນສູງ ຄວາມສ່ຽງຍິ່ງສູງເນາະ ໃຫ້ເຮົາສຶກສາ ໃຫ້ເຮົາມີຄວາມຮູ້ເນາະ ເຮົາຈັ່ງເອົາເງິນໄປລົງທຶນເນາະ. ອັນນີ້ຂ້ອຍໄດ້ເນັ້ນຢ້ຳເປັນປະຈຳເລີຍເນາະ ທຸກຮອບທຸກຄລິບທີ່ຂ້ອຍໄດ້ໂພສລົງໄປເນາະ. ຝາກໄປກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີເນາະ ຄອມເມັນ ກົດໃຈໃຫ້ພ້ອມເດີ. ໂອເຄ ເອົາໄວ້ເປັນມື້ອື່ນທຸກຄົນເນາະ ເຈີກັນໃໝ່ເນາະ ເວລາ 9 ໂມງເດີມ ປະມານ 9 ໂມງເຄິ່ງຫາ 10 ໂມງຄືເກົ່າ. ໂອເຄ ເອົາ ບາຍບາຍ ບາຍບາຍ ຂອບໃຈທຸກຄົນທີ່ເຂົ້າຮ່ວມ.